ສຳບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ ບໍ່ໄດ້ພໍ້ກັນດົນ ບໍ່ໄດ້ພໍ້ກັນສອງມື້. ຊ່ວງນີ້ບໍ່ຄ່ອຍໄດ້ລົງຄລິບເນາະ ເພາະວ່າເມື່ອຍຫຼາຍ ເຮັດໂອທຸກວັນ ກໍເລີຍບໍ່ຄ່ອຍມີເວລາ. ຢ່າງເອົາລົງກໍບໍ່ມີໃຜເບິ່ງເນາະ ທໍ້ ເຮັດຄລິບໄປນຳ ທໍ້ໄປນຳ ກໍເລີຍເມື່ອຍ. ມື້ນີ້ກໍລອງມາຖ່າຍຄລິບອີກຮອບໜຶ່ງເນາະ. ນີ້ຕື່ນເຊົ້າມາແກງໜໍ່ໄມ້ ແກງໜໍ່ໄມ້ແຊບໆ. ກ່ອນອື່ນເຮົາກໍຊິໜຶ້ງເຂົ້າຊະກ່ອນເນາະ ເພາະວ່າຕ້ອງເຂົ້າໄປແກງໜໍ່ໄມ້. ດຽວເຮົາຕັກເອົາເຂົ້າເບືອໄວ້ໃສ່ແກງໜໍ່ໄມ້ເນາະ ຕັກເອົາ. ແກງໜໍ່ໄມ້ເຮົາກໍຊິໃສ່ກະດູກໝູໜ້ອຍໜຶ່ງເນາະ ໃສ່ເອົານ້ຳນົວຊື່ໆ. ຊີ້ໂຄງໝູ ໃສ່ຫົກຕ່ອນພໍ ໃສ່ຫຼາຍມັນບໍ່ແຊບ ໃສ່ພໍນົວໆ. ດຽວເຮົາຊິໄປຂົ້ວກ່ອນເນາະ ຊິຕົ້ມໝູກ່ອນ. ອັນນີ້ເປັນຜັກຂະແຍງ ເຫັດຫູໜູກໍແພງ 10 ບາດ. ອັນນີ້ເປັນໝາກບວບລຽບເນາະ ໝາກບວບອັນຫອມບໍ່ມີ ແຕ່ວ່າເປັນໝາກບວບລຽບ ແກງໃສ່ກໍໄດ້ຄືກັນ ມັນຫອມ ແຕ່ວ່າມັນຊິເປື່ອຍໄວ ແລ້ວກໍໃສ່ທີຫຼັງ. ລ້າງໄວ້ກ່ອນ. ດຽວໄປຂົ້ວໝູໄວ້ກ່ອນ ໃຫ້ມັນສຸກ. ດຽວຂ້າງໝໍ້ ຂົ້ວໄວ້ ໃສ່ເກືອ. ຖ້າມັນບໍ່ສຸກມັນຊິຄາວເນາະ. ຂົ້ວໃສ່ເກືອກັບນ້ຳປາແດກໄວ້ກ່ອນ. ໃສ່ນ້ຳປາແດກນິດໜຶ່ງ ເພາະວ່າແກງໜໍ່ໄມ້ເຮົາຊິບໍ່ໃສ່ອັນຫົວຈະໄຄ ຫຼືວ່າກະທຽມເນາະ. ຖ້າໃສ່ແລ້ວມັນກິ່ນມັນອັນ ແລ້ວແຕ່ສູດເນາະ ຜູ້ໃດດັບກິ່ນຄາວກໍຊິໃສ່ກໍໄດ້ ກະທຽມ ໃບມະກູດ ແຕ່ສູດຂ້ອຍນະ ຫ້າມໃສ່ເລີຍ. ຖ້າໃສ່ຕະໄຄແລ້ວມັນຊິ ລົດຊາດມັນປ່ຽນແບບຈືດໆ ປຸງໄດ້ກໍບໍ່ແຊບນະ. ກໍເລີຍໃສ່ແຄ່ເກືອກັບນ້ຳປາແດກພໍ ຂົ້ວພໍມັນຫອມໆ ນີ້ ຂົ້ວພໍມັນສຸກໜ້ອຍໜຶ່ງ ແລ້ວກໍເອົານ້ຳມາໃສ່ເນາະ ແລ້ວກໍຕົ້ມໄວ້ກ່ອນ ແລ້ວຄ່ອຍໄປຕຳມັນເຄື່ອງແກງໜໍ່ໄມ້ນີ້. ນີ້ ພໍແບບໝູມັນລັດໆໂຕ ພໍຂົ້ວໝູສຸກແລ້ວ ເຮົາກໍເຕີມນ້ຳລົງໄປ ແລ້ວກໍຕົ້ມໄວ້. ຖ້າພໍດີເລີຍ ເຮົາຕຳເຄື່ອງແກງໜໍ່ໄມ້ແລ້ວກະ ໝູເຮົາກໍສຸກພໍດີ. ປິດຝາໄວ້. ສ່ວນໜໍ່ໄມ້ເຮົາກະຕົ້ມໄວ້ຕັ້ງແຕ່ວັນອາທິດພຸ້ນເນາະ. ນີ້ ໜໍ່ໄມ້ສົດໆເດີ ແໜງມັນ ແບບໜໍ່ໄມ້ນ້ຳໝອກ ໄປຫາແລ້ວກະເອົາມາຕົ້ມໄວ້. ໜໍ່ໄມ້ສອງກໍ ໜໍ່ໄມ້ໄທບ້ານ. ນີ້ ເຮົາແກງໃສ່ພິກແຫ້ງເນາະ. ດຽວໃສ່ຄົກ ໃສ່ຄົກລົງໄປ. ຕາມດ້ວຍຫອມແດງ ໃສ່ຫອມແດງຊິຫອມ. ດຽວປອກແລ້ວໄປລ້າງກ່ອນ. ຫອມແດງນີ້ຊື້ດົນໆເລີຍ ເປັນເດືອນສອງເດືອນ ຊື້ໃນຫ້າງແລ້ວມັນຢູ່ທົນແດ່ ຊື້ຕະຫຼາດນີ້ແປັບດຽວເນົ່າເບິດ ເຂົາຕາກບໍ່ແຫ້ງ ເຂົາລີບມາຂາຍເນາະ ຢາກໄດ້ນ້ຳໜັກ ແຕ່ວ່າໃນຫ້າງເຂົາຊິຕາກແຫ້ງໆ ຊື້ມາແຕ່ແມັກໂຄ ລາຄາກໍບໍ່ແຕກຕ່າງກັນດອກກັບລາຄາທ້ອງຕະຫຼາດ ແຖມມັນເຮົາກິນໄດ້ດົນແດ່ນະ ແລ້ວແຕ່ມັກເດ້. ສຳລັບຂ້ອຍ ມັກຊື້ກະທຽມ ອັນ ຫອມແດງຢູ່ໃນຫ້າງເນາະ ຄວາມຮູ້ສຶກສ່ວນຕົວນະຈ້າ. ໂອ້ຍ ອາກາດໜາວ ຊ່ວງນີ້ໜາວໆ ເປັນຫວັດ. ດຽວເຮົາຊິໄປລ້າງກ່ອນ. ສ່ວນນ້ຳຍານາງເຮົາກໍປັ່ນໄວ້ລຽບຮ້ອຍ ນີ້ຂຽວ ປັ່ນໄວ້ແຕ່ມື້ວານ. ແລ້ວກໍຊິຕຳພິກ ພິກແຫ້ງ. ນີ້ ເຮົາຕຳເຂົ້າເບືອກັບພິກແຫ້ງແລ້ວ ແຫຼກແລ້ວເນາະ ເຮົາຊິໄປໃສ່ໝໍ້ ເຮົາຊິໄປແກງເລີຍ ງ່າຍໆນະ ແກງໃໝ່ກໍໄດ້ ເຮົາຕຽມໄວ້ນະ. ຮຽບຮ້ອຍ ຕຳເຂົ້າເບືອແລ້ວ ເຮົາກໍຊິມາແກງເນາະ ມື້ນີ້ໝູເຮົາກໍສຸກແລ້ວ. ໃສ່ເຂົ້າເບືອ ພິກແຫ້ງຂອງເຮົາລົງໄປ. ຄ່ອຍໃຫ້ມັນແຕກໆນະ ເພາະວ່າດຽວມັນຕິດກົ້ນໝໍ້. ຕາມດ້ວຍນ້ຳຍານາງ ເຮົາເທໄວ້ໃສ່ຄົກ ນີ້ນ້ຳຍານາງລົງໄປ ເຍອະໆເລີຍ. ເຮົາໃສ່ນ້ຳຍານາງຮຽບຮ້ອຍນະ ເຮົາກໍຊິເທໜໍ່ໄມ້ເຮົາລົງ. ໜໍ່ໄມ້ກໍຫຼາຍເດີ ມີແຕ່ແໜງມັນ ແໜງນ້ອຍໆ ເຫັນເດີ. ນີ້ແໜງໃຫຍ່ກໍທຸບ ແໜງນ້ອຍເຮົາກໍບໍ່ໄດ້ທຸບເນາະ. ແກງໜໍ່ໄມ້ແບບສົດໆເລີຍນີ້ ຫາມາແລ້ວກໍຕົ້ມໄວ້ ມື້ໃດວ່າງກໍແກງນະ. ນີ້ເຮົາກໍຊິມາປຸງເນາະ ໃສ່ແປ້ງນົວລົງໄປ. ນ້ຳໝໍ້ມັນ ໜໍ່ໄມ້ຫຼາຍ ໃສ່ຫຼາຍແດ່ໜ້ອຍໜຶ່ງເນາະ ບໍ່ຕ້ອງຕົກໃຈ ໃສ່ຫຼາຍແຊບຫຼາຍ. ຕາມດ້ວຍເກືອ ໂອ້ຍ ເທຍາກ ໃສ່ເຕັມຫຼາຍ ເອົາເກືອໃສ່ກະປຸກເຕັມນະ ເທອອກຍາກໆ. ນີ້ໃສ່ເກືອປະມານນີ້ ເພາະວ່າເຮົາຊິໃສ່ນ້ຳປາແດກອີກເດ້ ຢ້ານມັນເຄັມໂພດ. ເກືອໃສ່ນິດໜຶ່ງພໍ. ນີ້ ໝູເຮົາກໍຊິໄດ້ແບບສຸກ ເວລາໜໍ່ໄມ້ສຸກ ໝູເຮົາກໍຊິເປື່ອຍພໍດີຫັ້ນນະ. ເຮົາໄດ້ຕົ້ມໝູກ່ອນ. ເອົາປາແດກເດີບັດນີ້ ດຽວເຮົາຊິໃສ່ປາແດກເນາະ ເພາະວ່າດຽວນ້ຳມັນຮ້ອນພໍດີ. ປາແດກສົດໆ ປາແດກຫອມໆ ໃສ່ຕອນປາແດກເຍອະເລີຍ. ໃສ່ນ້ຳລົງໄປ. ຮຽບຮ້ອຍ ດຽວເຮົາກໍຊິລໍປາແດກມັນເປື່ອຍເນາະ ດຽວປິດຝາໄວ້ກ່ອນ ເພາະວ່າແກງໜໍ່ໄມ້ເຮົາຍັງບໍ່ຮ້ອນ. ນີ້ເຮົາຊິມາລ້າງຜັກຂະແຍງອອກກ່ອນເນາະ. ເຮົາຊິມາຫັ່ນ ໃຫ້ມັນນ້ອຍໆເນາະ ເຫັດຫູໜູໃຫຍ່ຫຼາຍກິນບໍ່ແຊບ. ຫັ່ນດອກມັນພໍດີຄຳ ພໍດີຄຳ. ສ່ວນຍານາງກໍຕັດເຄິ່ງ ຕັດໃຫ້ມັນນ້ອຍໆເນາະ. ເອີຍ ບໍ່ແມ່ນຍານາງ ຜັກຂະແຍງ ຍານາງໃສ່ໄປແລ້ວ ຫົວເລີ່ມເບລີເລີຍ ນອນບໍ່ອີ່ມນີ້ໄງ. ທະແດນ ນີ້ໜໍ່ໄມ້ ດຽວເອົາໃສ່ອັນເຫັດຫູໜູລົງເນາະ ຕາມດ້ວຍບວບ ຄົນກ່ອນ. ຫອມໆ ຕົວນີ້ຫອມນ້ຳປາແດກ ໃສ່ປາແດກສົດໃຫ້ມັນຫອມ ແກງໜໍ່ໄມ້ ຕາມດ້ວຍບວບ. ໃສ່ບວບກັບອັນເຫັດຫູໜູແລ້ວແຫຼະ. ລໍມັນສັກພັກໜຶ່ງ ເຮົາກໍໃສ່ຜັກຂະແຍງແລ້ວ ແລ້ວເນາະ ແກງໜໍ່ໄມ້ເຮົາງ່າຍໆ ແກງປຸງສ່ຳນີ້ແຫຼະ ແຊບ ໜໍ່ໄມ້ສົດໆ ນີ້ ໜ້າກິນສຸດ ຫອມ ຫອມປາແດກແຮງ. ດຽວເອົານ້ຳຕານໃສ່ນິດໜຶ່ງເນາະ ເພື່ອລົດຄວາມຮ້ອນຂອງໜໍ່ໄມ້ກັບພິກແຫ້ງ ໃສ່ນິດດຽວພໍ. ຫອມ ຕົວນີ້ຫອມແຮງ ໜ້າກິນສຸດໆ. ມາເດີທຸກຄົນ ມາກິນເຂົ້ານຳກັນຕອນເຊົ້າ ແຊບໆ ເພີ່ມພະລັງດ້ວຍແກງໜໍ່ໄມ້. ດຽວຊິມເບິ່ງກ່ອນເນາະ ອະນຸຍາດຊິມເດີ. ເຄັມນົວ ຫອມນ້ຳປາແດກ ສຸດຍອດ ແຊບ ແຊບສຸດໆເລີຍ. ແກງໜໍ່ໄມ້ສົດໆນີ້ ແກງຈັ່ງໃດກໍແຊບ. ດຽວປິດໄວ້ກ່ອນເດີ ຄ່ອຍມາໃສ່ຜັກຂະແຍງທີຫຼັງເນາະ. ຕະແດນ ສຸກແລ້ວ ເອົາຜັກຂະແຍງລົງບາດນີ້. ຫອມ. ແກງໜໍ່ໄມ້ເຮົາກໍສຸກແລ້ວເນາະ ແລ້ວແລ້ວ. ຫອມຂະໜາດ.